ບ້ານເດັກ SOS ລາວ ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ, ວັນປູກຕົ້ນໄມ້ແຫ່ງຊາດ ແລະ ມອບຮັບເງິນລະດົມທຶນໃນວັນທີ 30 ພຶດສະພາ 2025. ເຂົ້າຮ່ວມກິດຈະກຳມີທ່ານນາງ ນາລີ ສີສຸລິດ ພັນລະຍາຂອງປະທານປະເທດ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ພ້ອມດ້ວຍພະນັກງານ, ຄູອາຈານ ແລະ ນ້ອງໆນັກຮຽນ. ທ່ານ ສິນນະສອນ ນະຄອນໄຮ ຮັກສາການຜູ້ອຳນວຍການໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວ ກ່າວວ່າ ການຈັດກິດຈະກຳໃນຄັ້ງນີ້ ເປັນການສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ, ພ້ອມທັງເປັນການລະດົມທຶນ ເພື່ອຊ່ວຍເຫຼືອເດັກນ້ອຍໃນບ້ານເດັກນ້ອຍ SOS ລາວ ແລະ ເຊິ່ງປີນີ້ຈັດເປັນປີທີ 4 ພາຍຫຼັງໄດ້ມີການລິເລີ່ມ ແລະ ໄດ້ຮັບການສະໜັບສະໜູນຈາກພາກສ່ວນຕ່າງໆທາງສັງຄົມ ໃນການເບິ່ງແຍງລ້ຽງດູເດັກນ້ອຍ SOS ລາວ. ໃນປີ 2024 ທາງໂຄງການໄດ້ຈັດການລະດົມທຶນໃນຮູບແບບຈັດກອງບຸນເພື່ອອຸທິດເຖິງດວງວິນຍານຂອງທ່ານ ເຮລມຸດ ກູຕິນ ອະດີດປະທານກິດຕິມະສັກຂອງອົງການບ້ານຊ່ວຍເຫຼືອເດັກນ້ອຍ SOS ສາກົນ ແລະ ໃນປີ 2025 ໂຄງການໄດ້ຈັດເປັນກິດຈະກຳພາຍໃນໝູ່ບ້ານເດັກນ້ອຍ ເພື່ອເປີດໂອກາດໃຫ້ແກ່ແຂກຜູ້ທີ່ເຂົ້າຮ່ວມ, ໂດຍສະເພາະແຂກທີ່ມາຈາກພາກສ່ວນເອກະຊົນ ໄດ້ສະໜັບສະໜູນຊ່ວຍເຫຼືອກິດຈະກຳຂອງບ້ານຊ່ວຍເຫຼືອເດັກນ້ອຍ SOS ຫຼາຍຂຶ້ນ. ເຊິ່ງວ່າກໍເປັນກິດຈະກຳທີ່ພວກເຮົາດຳເນີນທຸກໆປີແລ້ວ ເພື່ອເດັກນ້ອຍ, ເພື່ອໃຫ້ເດັກນ້ອຍໄດ້ມີໂອກາດໄດ້ສະແດງຄວາມສາມາດ ຫຼືວ່າແລກປ່ຽນບົດຮຽນປະສົບການຕ່າງໆຂອງເດັກນ້ອຍທີ່ວ່າຢູ່ໃນບ້ານຊ່ວຍເຫຼືອເດັກນ້ອຍ SOS ເຮົາເນາະ. ແລະ ຈຸດປະສົງອັນສຳຄັນອັນທີສອງກໍແມ່ນເພື່ອລະດົມທຶນຫາການປະກອບສ່ວນຈາກສັງຄົມຫັ້ນແຫຼະເນາະ ເພື່ອເຂົ້າມາຊ່ວຍໃນການພັດທະນາວຽກງານລ້ຽງດູຂອງບ້ານຊ່ວຍເຫຼືອເດັກນ້ອຍ SOS ຂອງພວກເຮົາ. ພວກເຮົາຈະມີກິດຈະກຳເປັນແຕ່ລະໄລຍະ, ໂດຍສະເພາະຈະເລັງໃສ່ໃນວັນສຳຄັນຕ່າງໆຂອງຊາດ ແລ້ວກໍວັນສຳຄັນຂອງໂຄງການເນາະ. ເຊິ່ງວ່າໃນປັດຈຸບັນກໍຄືເຮົາມີຄວາມຫຍຸ້ງຍາກໃນທາງດ້ານການເງິນ, ໂດຍສະເພາະຜູ້ໃຫ້ທຶນສາກົນເອງ ເຂົາເຈົ້າກໍມີການຫຼຸດຜ່ອນການຊ່ວຍເຫຼືອ, ສະນັ້ນຈຶ່ງຈຳເປັນວ່າການລະດົມທຶນພາຍໃນມີຄວາມສຳຄັນ, ໂດຍສະເພາະເບື້ອງສັງຄົມ, ລັດຖະບານຕ້ອງໄດ້ເຂົ້າມາມີສ່ວນຮ່ວມໃນວຽກງານໂຕນີ້ເຈົ້າ. ພາຍໃນງານ, ຜູ້ເຂົ້າຮ່ວມໄດ້ຮັບຊົມບົດຟ້ອນ ແລະ ຮ້ອງເພງ, ກິດຈະກຳເດີນແບບ, ສິ່ງປະດິດຈາກສິ່ງເສດເຫຼືອ, ຜົນງານຂອງນ້ອງນ້ອຍອະນຸບານ ແລະ ຊັ້ນມັດທະຍົມປາຍ, ຮັບຂອງຂວັນຈາກທ່ານນາງ ນາລີ ສີສຸລິດ ພັນລະຍາຂອງປະທານປະເທດ, ຮັບເງິນລະດົມທຶນຊ່ວຍເຫຼືອບ້ານ SOS ລາວ ຈາກພາກສ່ວນຕ່າງໆທາງສັງຄົມ ແລະ ຮ່ວມກັນປູກຕົ້ນໄມ້. ການສະເຫຼີມສະຫຼອງວັນດັ່ງກ່າວ ຍັງເປັນການໂຄສະນາປຸກຈິດສຳນຶກໃຫ້ຄອບຄົວ, ບຸກຄົນສຳຄັນ ແລະ ສັງຄົມຮັບຮູ້ໄດ້ເຖິງທັດສະນະ, ແນວຄິດ ແລະ ບັນຫາທີ່ເປັນຜົນກະທົບຕໍ່ເດັກນ້ອຍ, ການສ້າງສະພາບແວດລ້ອມທີ່ເປັນມິດ ແລະ ການສ້າງຄວາມເຂັ້ມແຂງໃຫ້ເດັກນ້ອຍທາງດ້ານການສຶກສາ, ການຮັກສາສຸຂະພາບ, ໂພຊະນາການ, ສຸຂະອະນາໄມ, ຂໍ້ມູນຂ່າວສານ ແລະ ການປົກປ້ອງເດັກຈາກທຸກຮູບແບບຂອງຄວາມຮຸນແຮງ ແລະ ການກະທຳອື່ນໆ ທີ່ສົ່ງຜົນກະທົບຕໍ່ເດັກນ້ອຍທາງກົງ ແລະ ທາງອ້ອມ, ເພື່ອຮັບປະກັນໃຫ້ເດັກນ້ອຍທຸກຄົນມີອະນາຄົດສົດໃສ, ມີຊີວິດທີ່ມີຄຸນນະພາບ ແລະ ມີຄຸນຄ່າຕໍ່ສັງຄົມ ແລະ ປະເທດຊາດ.